ອັນນີ້ເດີ ກົດແລ້ວ ກົດແລ້ວ. ສະບາຍດີ FC ທຸກທ່ານ ມື້ນີ້ຊິພາມາເບິ່ງ ມື້ນີ້ພາມາເບິ່ງໝາກພ້າວນ້ຳຫອມ ປູກເອງກິນເອງ. ໂອ້ຍ ໂອ້ຍ ໂຄດງ່າຍເລີຍ ຫາກິນງ່າຍໆເລີຍ. ເອົາຕົ້ນຈາກໝາກພ້າວເລີຍເນາະ. ມາຍ່າງ ພ້າວນ້ຳຫອມປູກ 5 ປີໄດ້ກິນ. ອັນນີ້ກໍເປັນມາ 5 ປີແລ້ວຕິບໍ ກິນມາແຕ່ຕົ້ນເຕ້ຍໆ ໄດ້ກິນແລ້ວ. ດຽວນີ້ດຽວຊິພາເບິ່ງທາງໃນໃຫ້ເນາະ. ເອີຍ ຕ້ອງໄປ ຕ້ອງຊູມເຂົ້າໄດ້ນີ້ ຊູມເຂົ້າເລີຍ 1 2 3 ເອົາດີ ຊູມເຂົ້າເດີ ໜຶ່ງ ເຈັດ ສາມ. ອຸດສາແທ້ ຂີ້ຄ້ານຕາກແດດເດ້. ຄ້ານຕາກແດດ ເຈົ້າກໍຢູ່ຮົ່ມ ກໍຢູ່ຮົ່ມແລ້ວ ແຕ່ມັນແດດ. ມືກ້ອງຂີ້ຄ້ານເດ້ ມືກ້ອງນີ້ເນາະ ຕາກແດດກໍບໍ່ໄດ້. ມືກ້ອງຫາກໍອາຍຸ 8 ປີ. ມືກ້ອງຫາກໍອາຍຸ 8 ປີ. ແລ້ວລະ ຄືດົນແທ້. ອ້າວ ດົນເນາະ ຊູມແລ້ວ ຊູມແລ້ວ 1.3. ກັບຄືນ ກັບຄືນ 0.5. ປູກເອງກິນເອງ. ແຊບ ທັງຫວານທັງຫອມ ໝາກພ້າວນ້ຳຫອມ. ຖ້າໃຜຢາກໄດ້ເຄັດລັບເນາະ ມື້ກ່ອນກໍຈະກິນນຳມັນເນາະ. ກິນໂລດ ກິນກ່ອນ. ສົດໆຈາກຕົ້ນເລີຍເນາະ ປູກເອງກິນເອງ. ຖ້າໃຜຢາກໄດ້ວິທີການປູກເຮັດຈັ່ງໃດໃຫ້ມັນເປັນໄວເນາະ ຕົ້ນເຕ້ຍ ດຽວຄລິບຕໍ່ໄປຄອມເມັນໄວ້ເນາະ ຄລິບຕໍ່ໄປຊິມາອະທິບາຍໃຫ້ວ່າປູກຈັ່ງໃດໃຫ້ມັນໄດ້ ໃຫ້ມັນງາມ ແລ້ວມັນໄດ້ກິນໄວ. ໃສ່ດີຄອດຫວາ? ຮະ? ຮະ? ຫຍັງເກາະ? ດຽວ ນີ້ ເບິ່ງກ້ອງແດ່. ຊູມເຂົ້າພ້ອມ. ພາຍກໍບໍ່ຖືກເນາະ ອວດ ບໍ່ຖືກກັບ ໂອ້ຍ ໝາກພ້າວນ້ຳຫອມອ່ອນໆ ໜ້າແຊບ. ພໍດີຊູມເຂົ້າໄປຮອດສາມພຸ້ນນີ້. ເຫັນບໍ່? ເອົາ ຊູມອອກ ລົບ ຄລິບຕໍ່ໄປ. ມື້ນີ້ກໍເທົ່ານີ້ເນາະ ມື້ນີ້ມາກິນໝາກພ້າວໃຫ້ເບິ່ງ ແຊບຫຼາຍ. ບາຍບາຍ.